ສະບາຍດີ ສະບາຍດີຄັບ ສະບາຍດີ FC ຝັ່ງໄທ ແລະ ສະບາຍດີ FC ຝັ່ງລາວນຳເດີພີ່ນ້ອງ. ເວົ້າຫຍັງກໍວ່າເວົ້າຂັດໆຂ້ອງໆ. ສະບາຍດີ FC ຕ່າງປະເທດນຳເດີ. ອັນນີ້ແມ່ນທາງດ່ວນບໍ່ພີ່ນ້ອງ? ອັນນີ້ແມ່ນທາງດ່ວນບໍ່? ທີ່ຖະໜົນເສັ້ນພະລາມ 5 ພີ່ນ້ອງ ມຸ່ງໜ້າໄປພະລາມ 9 ກ່ອນຈະຂ້າມສະພານນະພີ່ນ້ອງ. ປາໂຕ ພີ່ນ້ອງເອີຍ ພີ່ນ້ອງເອີຍ ເວົ້າກວ້າງກໍມາສະອອນແທ້ພີ່ນ້ອງ. ອັນນີ້ແມ່ນຖະໜົນທາງດ່ວນພີ່ນ້ອງ ຢູ່ເທິງຟ້າພຸ້ນນະ ສູງຈາກດິນປະມານ 10 ກວ່າແມັດເນາະພີ່ນ້ອງ. ປາໂຕ ສີ່ເລນຫ້າເລນນະພີ່ນ້ອງເອີຍ. ຕາສະອອນເດ້ ສະອອນເດ້ພີ່ນ້ອງເອີຍ. ລົດກໍນ້ອຍໆ ບໍ່ຫຼາຍປານໃດມື້ນີ້ ແຕ່ເກົ່ານີ້ລົດຫຼາຍໆ ພີ່ນ້ອງ. ໃຜຮູ້ແດ່ວ່າໃຜຢູ່ແຖວນີ້ເນາະ ໃຫ້ຄອມເມັນມາແດ່ພີ່ນ້ອງ. ໃຜຮູ້ວ່າເສັ້ນນີ້ເສັ້ນໃດແດ່ ເປັນຖະໜົນເສັ້ນໃດເນາະ. ເອົາ ເປັນຖະໜົນເສັ້ນໃດພີ່ນ້ອງ? ປາໂຕ ສະອອນເດ້ພີ່ນ້ອງເອີຍ. ນີ້ລົດກະມີແຕ່ຄັນຫຼູໆນະພີ່ນ້ອງ ມີແຕ່ລົດລາຄາແພງໆນະພີ່ນ້ອງ. ຄົນໄທເພິ່ນມີແຕ່ຄົນລວຍໆ ພີ່ນ້ອງ FC ຝັ່ງໄທມີແຕ່ຄົນລວຍໆ. ເບິ່ງນີ້ ປາໂຕ ຖະໜົນກໍງາມໆນະພີ່ນ້ອງ ເຂົ້າກັບລົດຫຼູນະພີ່ນ້ອງ. ລົດກໍມີແຕ່ຄັນງາມໆຫຼູໆ ສວຍງາມພີ່ນ້ອງ. ວິວຕຶກຄັກອີ່ຫຼີພີ່ນ້ອງເອີຍ. ໂອ້ໂຫ ນະພີ່ນ້ອງ ບ້ານບໍ່ກວ້າງນີ້ບໍ່ມີແບບນີ້ພີ່ນ້ອງເອີຍ ບໍ່ມີຖະໜົນແບບນີ້. ຖະໜົນບ້ານບໍ່ກວ້າງບໍ່ມີຖະໜົນສອງຊັ້ນນະພີ່ນ້ອງ. ເຄີຍເຫັນແຕ່ອັນ ອີ່ຫຍັງເກາະ ຂົວຂ້າມແມ່ນ້ຳໂຂງເນາະພີ່ນ້ອງ ທີ່ເພິ່ນເອີ້ນວ່າສະພານມິດຕະພາບໄທລາວເນາະ. ເຫັນແຕ່ແບບນັ້ນແຫຼະພີ່ນ້ອງເອີຍ ສ່ວນມາກກໍໄດ້. ອັນນີ້ໄດ້ມາເຫັນຂອງຈິງແລ້ວພີ່ນ້ອງເອີຍ ໄດ້ມາເຫັນຂອງຈິງແລ້ວ. ໃນຕ່າງຈັງຫວັດວ່າອຶ້ງແລ້ວພີ່ນ້ອງເອີຍ ໃນກຸງເທບຍິ່ງອຶ້ງກວ່ານະພີ່ນ້ອງ ຖະໜົນຫົນທາງນີ້. ບ່າວກວ້າງກໍຢູ່ມາດົນແລ້ວພີ່ນ້ອງ ແຕ່ບໍ່ຄ່ອຍໄດ້ອອກໄປທາງໃດພີ່ນ້ອງ. ມື້ນີ້ໄດ້ໂອກາດໄດ້ອອກມາພີ່ນ້ອງ ມາອອກງານຢູ່ເມືອງທອງທານີພີ່ນ້ອງ ອອກບູດເນາະ. ກໍເລີຍເຫັນທາງດ່ວນຂອງປະເທດໄທງາມໆເນາະ ກໍເລີຍຖ່າຍມາໃຫ້ FC ໄດ້ຮັບຊົມນຳກັນພີ່ນ້ອງ. ບາງຄົນຢູ່ຕ່າງປະເທດອາດຈະບໍ່ໄດ້ເຫັນແບບນີ້ເນາະ ບາງຄົນກໍໄດ້ເຫັນແລ້ວ ບາງຄົນກໍບໍ່ໄດ້ເຫັນເນາະ. ມາພີ່ນ້ອງ ມາຕິດຕາມຮັບຊົມກັນແບບຍາວໆກັນເລີຍໄປເລີຍພີ່ນ້ອງເອີຍ. ມາເດີ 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 ຜູ້ໃດບໍ່ເຄີຍເຫັນຖະໜົນຫົນທາງທີ່ດີທີ່ສຸດໃນເຂດອາຊຽນເຮົາເລີຍກໍວ່າໄດ້ນະພີ່ນ້ອງ. ເປັນຖະໜົນທີ່ດີເລີຍພີ່ນ້ອງເອີຍ. ນີ້ ປ້າ ຍາວເອັດເດັດເດ້ພີ່ນ້ອງເອີຍ ສວຍອີ່ຫຼີນະພີ່ນ້ອງ. ບໍ່ແມ່ນວ່າຍ້ອງເດ້ນີ້ ອີ່ຫຼີເດ້ ຖະໜົນຫົນທາງປະເທດໄທ. ປ້າ ແຕ່ພີ່ນ້ອງ ນີ້ ອັນນີ້ຂຶ້ນມາກໍເສຍຄ່າຜ່ານທາງເດີພີ່ນ້ອງ ແຕ່ວ່າບໍ່ແພງດອກ ຢູ່ ມັນຕາມໄລຍະທາງນະພີ່ນ້ອງ. ທາງນີ້ມັນໄປໄກສ່ຳໃດເນາະພີ່ນ້ອງ ຕາມໄລຍະທາງ. ເບິ່ງນີ້ ອັນນີ້ເຮົາຊິມຸ່ງໜ້າໄປພະລາມ 2 ເດີພີ່ນ້ອງ ເຮົາຊິມຸ່ງໜ້າໄປພະລາມ 2 ຖະໜົນເສັ້ນນີ້ເນາະ. ບາງຄົນກໍໄດ້ເຫັນແລ້ວພີ່ນ້ອງ ໃຜເຄີຍເຫັນນະ ຖະໜົນເສັ້ນນີ້. ລົດກໍເລີ່ມຫຼາຍແລ້ວພີ່ນ້ອງ ແຕ່ກີ້ມັນກໍບໍ່ຄ່ອຍຫຼາຍເນາະ ເລີ່ມຫຼາຍແລ້ວ ເພາະວ່າ ອັນ ມັນເຂົ້າໃກ້ສະພານແລ້ວພີ່ນ້ອງ ມັນຊິຕິດພີ່ນ້ອງ ເພາະວ່າລົດມາຈາກທາງບາງນາແດ່ນະພີ່ນ້ອງ ມາຫຼາຍທາງນະພີ່ນ້ອງ ມາຈາກບາງນາ ມາຈາກອີ່ຫຍັງແດ່ ຫຼາຍທາງ. ເມື່ອພັກນີ້ເລີ່ມຕິດແລ້ວ ເຫັນບໍ່ພີ່ນ້ອງ? ແຕ່ວ່າຍອມຮັບໄດ້ ຄົນໄທນີ້ເພິ່ນມີແຕ່ລົດບ້ານໜຶ່ງສອງສາມຄັນພຸ້ນພີ່ນ້ອງ. ສົມມຸດເຮືອນໜຶ່ງມີສາມຄົນກໍສາມຄັນແລ້ວພີ່ນ້ອງນີ້. ໂທ້ ຕິດຍາວເລີຍພີ່ນ້ອງບາດນີ້. ອັນນີ້ໜ້າຊິແມ່ນດ່ານອັນນັ້ນພີ່ນ້ອງ ດ່ານເກັບເງິນເນາະ. ແມ່ນບໍ່ວະ? ແມ່ນບໍ່ພີ່ນ້ອງ? ແມ່ນລະ ດ່ານເກັບເງິນເນາະພີ່ນ້ອງ. ເພິ່ນໃຊ້ແບບອັດຕະໂນມັດເດ້ພີ່ນ້ອງ ແບບບໍ່ໄດ້ຍື່ນເງິນໃຫ້ເດ້ພີ່ນ້ອງເອີຍ. ນີ້ໆໆ ເບິ່ງ ເບິ່ງ ເບິ່ງພີ່ນ້ອງ. ໂອ້ຍ ວິວຕຶກນີ້ພີ່ນ້ອງ ວິວຕຶກນີ້ໄດ້ແລ້ວເດ້. ແບບຂັບລົດໄປນຳເບິ່ງຕຶກສູງໄປນຳພີ່ນ້ອງ. ສະອອນອີ່ຫຼີພີ່ນ້ອງເອີຍ ພີ່ນ້ອງເອີຍ ທາງດີ ດີຄັກ ດີອີ່ຫຼີພີ່ນ້ອງ ດີຄັກດີແນ່ອີ່ຫຼີເດ້. ເບິ່ງນີ້ ປາດຕິໂຕ.